ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນພຸດ ວັນທີ 1 ເມສາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ສະບາຍດີເອກະສັນ. ສະບາຍດີ. ພົບກັນໃນເຊົ້າວັນພຸດທີ 1 ເມສາ ເລີ່ມຕົ້ນຂອງເດືອນເມສາ ກ້າວເຂົ້າສູ່ເດືອນຂອງການຫຼິ້ນບຸນປີໃໝ່ລາວ, ແຕ່ວ່າອາກາດກໍຍັງຄົງຮ້ອນອົບອ້າວເຊັ່ນດຽວກັນ. ຫຼາຍທ່ານວ່າເປັນເດືອນທີ່ມ່ວນທີ່ສຸດ, ເປັນເດືອນທີ່ຮ້ອນທີ່ສຸດນີ້. ເຈົ້າ. ຄືຊິແມ່ນແລ້ວເນາະ. ຄວາມຈິງແລ້ວແຕ່ລະເດືອນຫຼາຍທ່ານກໍຊິມີຄວາມແຕກຕ່າງກັນໄປ, ແຕ່ວ່າເດືອນນີ້ເປັນເດືອນທີ່ພວກເຮົາໄດ້ສະເຫຼີມສະຫຼອງບຸນປີໃໝ່ລາວທຸກໆປີເລີຍ. ອາກາດກໍຊິຮ້ອນເປັນພິເສດ. ເຈົ້າ. ນະ ມື້ນີ້ພວກເຮົາກະມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ, ໂດຍສະເພາະແມ່ນສື່ສັງຄົມອອນລາຍ. ສື່ສັງຄົມອອນລາຍທີ່ເສບກໍຄືຕິດຕາມກໍແມ່ນປະຊາຊົນນີ້ແຫຼະ. ເຈົ້າ. ເນາະ, ເພິ່ນບໍ່ເຂົ້າໃຈເລື່ອງການປ່ອຍແຂ້ພັນພື້ນເມືອງຂອງລາວ ແມ່ນແລ້ວ ລົງສູ່ແຫຼ່ງນ້ຳທຳມະຊາດ. ເພິ່ນເປັນຫ່ວງວ່າອາດຈະມາສ້າງຄວາມອັນຕະລາຍຕໍ່ກັບປະຊາຊົນທີ່ວ່າອາໄສຢູ່ເຂດ ຕາມເຂດດັ່ງກ່າວ ເຂດປ່າ ຫຼືວ່າເຂດນ້ຳທີ່ມີແຂ້ຫັ້ນ. ມື້ນີ້ພວກເຮົາຈະມາອະທິບາຍສູ່ຟັງວ່າມັນມີຄວາມໝາຍ ແລະ ມີຄວາມສຳຄັນແນວໃດເນາະ. ແນ່ນອນເລື່ອງຄວາມອັນຕະລາຍມັນກໍມີຢູ່ແລ້ວ, ອັນນີ້ກໍຊິໄດ້ເວົ້າສູ່ຟັງຕື່ມອີກ. ເຈົ້າ. ແຕ່ທີນີ້ພວກເຮົາມາເລີ່ມທີ່ກອງປະຊຸມຄັ້ງປະຖົມມະລຶກຂອງລັດຖະບານເນາະ, ເປັນຄະນະລັດຖະບານຊຸດໃໝ່ຫັ້ນລະ, ຊຸດທີ 10 ເພິ່ນກໍໄດ້ອັດລົງ ປິດລົງດ້ວຍຜົນສຳເລັດຢ່າງຈົບງາມໃນຕອນບ່າຍຂອງມື້ວານນີ້. ເຊິ່ງກອງປະຊຸມກໍໄດ້ມີການຄົ້ນຄວ້າ, ພິຈາລະນາ, ປຶກສາຫາລືເນາະ, ຫຼາຍບັນຫາທີ່ສຳຄັນຂອງຊາດ. ທ່ານ ຄຳຜາ ພິມມະສອນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນກອງປະຊຸມຄັ້ງປະຖົມມະລຶກຂອງລັດຖະບານຊຸດທີ 10. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຄື ຮ່າງແຜນດຳເນີນງານຂອງລັດຖະບານຊຸດທີ 10 2026 ຫາ 2030, ຮ່າງລະບຽບການ ແລະ ກົນໄກການເຮັດວຽກຂອງລັດຖະບານຊຸດທີ 10, ຮ່າງຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບຂອງນາຍົກ, ຮອງນາຍົກລັດຖະມົນຕີ, ຮ່າງຂໍ້ຕົກລົງແບ່ງຄວາມຮັບຜິດຊອບຂອງບັນດາກະຊວງ, ອົງການລັດທຽບເທົ່າກະຊວງ ລົງຊ່ວຍນະຄອນຫຼວງວຽງຈັນ ແລະ ບັນດາແຂວງທົ່ວປະເທດ, ບັນຊີໂຄງການລະດັບຊາດທີ່ເປັນການລົງທຶນຂອງລັດ, ບັນຊີໂຄງການລະດັບຊາດໄລຍະ 5 ປີ 2026 ຫາ 2030 ທີ່ດຶງດູດການລົງທຶນຈາກພາກເອກະຊົນ, ແຜນຜັນຂະຫຍາຍການປະຕິບັດນະໂຍບາຍ ແລະ ມາດຕະການສົ່ງເສີມລົດໄຟຟ້າ EV. ຜ່ານການພິຈາລະນາບັນດາຫົວຂໍ້ດັ່ງກ່າວ, ກອງປະຊຸມໄດ້ຊີ້ນຳໃຫ້ຂະແໜງການ ແລະ ພາກສ່ວນກ່ຽວຂ້ອງ ນຳໄປປັບປຸງຕາມຄຳເຫັນຂອງສະມາຊິກລັດຖະບານ ໃຫ້ສອດຄ່ອງກັບນະໂຍບາຍຫຼັກຂອງພັກ ແລະ ລັດຖະບານ, ໂດຍສະເພາະມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ກົດໝາຍ ແລະ ລະບຽບການທີ່ໄດ້ປະກາດນຳໃຊ້ແລ້ວ, ທັງແທດເໝາະກັບທ່າແຮງ ແລະ ເງື່ອນໄຂຕົວຈິງຂອງແຕ່ລະຂົງເຂດວຽກງານ, ແຕ່ລະທ້ອງຖິ່ນ ໃນແຕ່ລະໄລຍະ, ຈຳກັດຊ່ອງວ່າງການສວຍໂອກາດຕ່າງໆ, ຮັບປະກັນຄວາມຍືນຍົງ, ມີປະສິດທິພາບ ແລະ ປະສິດທິຜົນສູງ, ພ້ອມທັງນຳເອົາບັນດາຂໍ້ຄົງຄ້າງຕ່າງໆ ທີ່ໄດ້ຍົກຂຶ້ນໃນກອງປະຊຸມ ໄປຄົ້ນຄວ້າ, ປັບປຸງແກ້ໄຂ ໃຫ້ມີການຫັນປ່ຽນດີຂຶ້ນ ແລະ ໄດ້ຮັບໝາກຜົນເປັນຮູບປະທຳຕົວຈິງຢ່າງຈະແຈ້ງ. ສະເພາະການແບ່ງວຽກຂອງນາຍົກ, ຮອງນາຍົກລັດຖະມົນຕີ, ມອບໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ປະສານສົມທົບກັບຫ້ອງວ່າການສູນກາງພັກ ເພື່ອໃຫ້ລັດຖະບານລາຍງານຂໍທິດຊີ້ນຳຈາກກອງປະຊຸມກົມການເມືອງ ຮ່ວມກັບຄະນະເລຂາທິການສູນກາງພັກຕື່ມ. ພ້ອມດຽວກັນນີ້, ກອງປະຊຸມໄດ້ມອບໝາຍໃຫ້ສະມາຊິກລັດຖະບານ ກໍຄືບັນດາກະຊວງ ແລະ ອົງການທຽບເທົ່າ ຮີບຮ້ອນລົງສົມທົບກັບບັນດາແຂວງ ຕາມທີ່ໄດ້ແບ່ງຄວາມຮັບຜິດຊອບນັ້ນ ເພື່ອປຶກສາຫາລື ແລະ ເຮັດບົດບັນທຶກເປັນອັນລະອຽດ ກ່ຽວກັບກົນໄກເຮັດວຽກຮ່ວມລະຫວ່າງກະຊວງ, ອົງການປົກຄອງທ້ອງຖິ່ນ, ທ້ອງຖິ່ນທີ່ຕົນເອງຮັບຜິດຊອບ. ສຸມໃສ່ປະຕິບັດທິດຊີ້ນຳຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີແກ້ໄຂບັນຫານ້ຳມັນເຊື້ອໄຟ ໃນໄລຍະສະພາບເຄັ່ງຮ້ອນ ໂດຍຮີບຮ້ອນຈັດຕັ້ງຜັນຂະຫຍາຍຄຳສັ່ງ 40/ນຍ ໃຫ້ເປັນຮູບປະທຳ. ສອງ ໃນຊ່ວງວິກິດການລາຄານ້ຳມັນເຊື້ອໄຟ, ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ລົງເລິກຊີ້ນຳຕິດຕາມຊຸກຍູ້ວຽກງານກະສິກຳໃຫ້ແທດເຖິງ ແລະ ມອບໃຫ້ກະຊວງປ້ອງກັນປະເທດສືບຕໍ່ປະຕິບັດໂຄງການສີ່ປູກສີ່ລ້ຽງໃຫ້ແຂງແຮງກວ່າເກົ່າ ເພື່ອບໍ່ໃຫ້ກະທົບຕໍ່ວຽກງານພະລາທິການຂອງກອງທັບ. ສາມ ໃຫ້ສືບຕໍ່ສົ່ງເສີມການນຳໃຊ້ລົດໄຟຟ້າ ແລະ ລົດໂດຍສານສາທາລະນະ, ພ້ອມທັງເອົາໃຈໃສ່ຄຸ້ມຄອງການນຳເຂົ້າລົດໄຟຟ້າຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ສະເພາະແຜນວຽກຈຸດສຸມຂອງລັດຖະບານໃນເດືອນເມສາ 2026 ມີດັ່ງນີ້: ສຸມໃສ່ປະຕິບັດທິດຊີ້ນຳຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີແກ້ໄຂບັນຫານ້ຳມັນເຊື້ອໄຟໃນໄລຍະທີ່ສະພາບເຄັ່ງຮ້ອນ, ໂດຍຮີບຮ້ອນຈັດຜັນຂະຫຍາຍຄຳສັ່ງໃຫ້ເປັນຮູບປະທຳ ໃນຊ່ວງວິກິດການລາຄານ້ຳມັນເຊື້ອໄຟ, ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ລົງເລິກຊີ້ນຳຕິດຕາມ, ຊຸກຍູ້ວຽກງານກະສິກຳໃຫ້ແທດເຖິງ, ມອບໃຫ້ກະຊວງປ້ອງກັນປະເທດ ສືບຕໍ່ປະຕິບັດໂຄງການສີ່ປູກສີ່ລ້ຽງ ໃຫ້ແຂງແຮງກວ່າເກົ່າ ເພື່ອບໍ່ໃຫ້ກະທົບຕໍ່ວຽກງານພາລະທິການຂອງກອງທັບ, ໃຫ້ສືບຕໍ່ສົ່ງເສີມການນຳໃຊ້ລົດໄຟຟ້າ ແລະ ລົດໂດຍສານສາທາລະນະ, ພ້ອມທັງເອົາໃຈໃສ່ຄຸ້ມຄອງການນຳເຂົ້າລົດໄຟຟ້າຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ໃນໄລຍະສະຫຼອງປີໃໝ່ລາວ, ມອບໃຫ້ແຕ່ລະພາກສ່ວນກ່ຽວຂ້ອງ ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ ເພື່ອເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວເປັນໄປຕາມຮີດຄອງປະເພນີ, ຮັບປະກັນຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ໃນນີ້ເອົາໃຈໃສ່ການຜະລິດສະບຽງອາຫານ, ການສະໜອງສິນຄ້າອຸປະໂພກບໍລິໂພກໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ, ຕິດຕາມ, ກວດກາ ແລະ ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດ ແລະ ຄ່າບໍລິການຕ່າງໆຂອງຜູ້ປະກອບການ, ຫົວໜ່ວຍທຸລະກິດ, ບໍ່ໃຫ້ມີການສວຍໂອກາດກັກຕຸນສິນຄ້າ ແລະ ປັບຂຶ້ນລາຄາແບບບໍ່ສົມເຫດສົມຜົນ, ຮັກສາຄວາມສະຫງົບ, ຄວາມປອດໄພ ແລະ ເປັນລະບຽບຮຽບຮ້ອຍໃນຂອບເຂດທົ່ວປະເທດ, ເອົາໃຈໃສ່ຈັດກຳລັງເວນຍາມ, ຮັກສາຄວາມສະຫງົບ 24 ຊົ່ວໂມງ, ຕິດຕາມສະພາບອຸບັດຕິເຫດ ແລະ ອັກຄີໄພຕ່າງໆ. ເພີ່ມທະວີການໂຄສະນາກ່ຽວກັບການສະເຫຼີມສະຫຼອງບຸນປີໃໝ່ລາວໃຫ້ຖືກຕ້ອງ ແລະ ສອດຄ່ອງກັບປະເພນີ, ໂດຍເນັ້ນໃສ່ການບາສີສູ່ຂວັນປີໃໝ່ຕາມເງື່ອນໄຂຄວາມສະດວກ, ເອົາໃຈໃສ່ຄຸ້ມຄອງບັນດາຜູ້ປະກອບການສະຖານທີ່ບັນເທີງໃຫ້ປະຕິບັດໂມງເປີດປິດຢ່າງເຂັ້ມງວດ. ສຳລັບພາກລັດແມ່ນຫຼີກລ່ຽງການຈັດງານລ້ຽງລັກສະນະສິ້ນເປືອງງົບປະມານ, ຕ້ອງເປັນແບບຢ່າງໃນການປະຢັດ, ເລັ່ງປັບປຸງສ້ອມແປງເສັ້ນທາງຕ່າງໆ ໃຫ້ສຳເລັດກ່ອນລະດູຝົນທີ່ຈະມາເຖິງ, ໂດຍສະເພາະບັນດາເສັ້ນທາງຫຼວງແຫ່ງຊາດ, ເສັ້ນທາງເຂົ້າຫາແຫຼ່ງທ່ອງທ່ຽວ. ໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ເປັນເຈົ້າການສົມທົບກັບພາກສ່ວນກ່ຽວຂ້ອງ, ຕິດຕາມຊຸກຍູ້ການໃຫ້ຄວາມຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນໝາກເຫັບຕົກ, ຕາມທີ່ທ່ານເລຂາທິການໃຫຍ່ປະທານປະເທດ ແລະ ນາຍົກລັດຖະມົນຕີໄດ້ຊີ້ນຳ ໃນໂອກາດລົງພື້ນທີ່ຕົວຈິງ, ໂດຍສະເພາະດ້ານນະໂຍບາຍການສະໜອງວັດສະດຸອຸປະກອນ ເຊັ່ນ ກະເບື້ອງມຸງຫຼັງຄາ, ແຮງງານສ້ອມແປງເຮືອນປະຊາຊົນ, ນະໂຍບາຍຄ່າໄຟຟ້າ, ນ້ຳປະປາ ແລະ ອື່ນໆ. ກະຊວງແຮງງານ ແລະ ສະຫວັດດີການສັງຄົມ ເປັນເຈົ້າການສົມທົບກັບພາກສ່ວນກ່ຽວຂ້ອງ ຕິດຕາມຊຸກຍູ້ການໃຫ້ຄວາມຊ່ວຍເຫຼືອຜູ້ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກ ຕາມທີ່ທ່ານເລຂາທິການໃຫຍ່ປະທານປະເທດ ແລະ ນາຍົກລັດຖະມົນຕີໄດ້ຊີ້ນຳໃນໂອກາດລົງພື້ນທີ່ຕົວຈິງ, ໂດຍສະເພາະດ້ານນະໂຍບາຍການສະໜອງວັດສະດຸອຸປະກອນ ເຊັ່ນ ກະເບື້ອງມຸງຫຼັງຄາ, ແຮງງານສ້ອມແປງເຮືອນປະຊາຊົນ, ນະໂຍບາຍຄ່າໄຟຟ້າ, ນ້ຳປະປາ ແລະ ອື່ນໆ. ພິເສດກອງປະຊຸມຄັ້ງນີ້ເປັນກຽດຢ່າງສູງ ໄດ້ຮັບຟັງການພົບປະໂອ້ລົມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງທ່ານໄດ້ເນັ້ນໜັກໃຫ້ຄະນະລັດຖະບານຊຸດທີ 10 ເອົາໃຈໃສ່ຕໍ່ບັນດາວຽກງານຈຳນວນໜຶ່ງຕື່ມ ຄື ຕ້ອງຂຸ້ນຂ້ຽວປັບປຸງກົນໄກເຮັດວຽກທີ່ມີລັກສະນະບຸກທະລຸແທ້, ບຸກທະລຸໄປສູ່ການປະຕິບັດວຽກງານໃຫ້ມີປະສິດທິພາບ, ປະສິດທິຜົນສູງ, ປະຕິບັດບັນດາວຽກງານທີ່ວາງອອກໃຫ້ເກີດດອກອອກຜົນເປັນທີ່ປະຈັກຕາ, ຕ້ອງບຸກທະລຸໃນການຫັນເປັນທັນສະໄໝ, ເຊິ່ງບັນຫານີ້ຕ້ອງໄດ້ເລັ່ງລັດປະຕິບັດໃຫ້ປາກົດຜົນເປັນຈິງໂດຍໄວ. ຕ້ອງບຸກທະລຸຫັນປ່ຽນແບບແຜນວິທີເຮັດວຽກຂອງລັດຖະບານ, ໂດຍສະເພາະການພົວພັນປະສານວຽກງານ, ຕ້ອງຍົກລະດັບໃຫ້ສະມາຊິກລັດຖະບານເປັນຜູ້ກ້າປະດິດສ້າງ, ກ້າສະເໜີຄວາມຄິດໃໝ່ໆຕໍ່ຂັ້ນເທິງພິຈາລະນາ, ບົນພື້ນຖານການຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດໃຫ້ປາກົດຜົນເປັນຈິງ. ລັດຖະບານຊຸດທີ 10 ຕ້ອງເຂັ້ມງວດໃນການປັບປຸງກົງຈັກການຈັດຕັ້ງ ແລະ ປັບປຸງກົນໄກເຮັດວຽກຂອງກະຊວງ, ອົງການທຽບເທົ່າຂອງທ້ອງຖິ່ນ ເພື່ອຮັບປະກັນປະສິດທິພາບ ແລະ ປະສິດທິຜົນຂອງວຽກງານທີ່ຮັບຜິດຊອບ, ສືບຕໍ່ແກ້ໄຂບັນຫາເຄັ່ງຮ້ອນຕ່າງໆ ເປັນຕົ້ນ ບັນຫານ້ຳມັນເຊື້ອໄຟ, ອັດຕາເງິນເຟີ້, ຮັກສາສະຖຽນລະພາບຄ່າຂອງເງິນກີບ, ຮັກສາສະຖຽນລະພາບຂອງຄັງເງິນແຫ່ງຊາດ ແລະ ເພີ່ມຄັງສຳຮອງເງິນຕາຕ່າງປະເທດ, ເລັ່ງລັດໂຄງການຜະລິດສິນຄ້າທົດແທນການນຳເຂົ້າ ແລະ ຜະລິດເພື່ອສົ່ງອອກ, ຄົ້ນຄວ້າສົ່ງເສີມການຜະລິດສິນຄ້າທີ່ມູນຄ່າສູງ, ຕົ້ນທຶນ ແລະ ຄ່າຂົນສົ່ງຕ່ຳ, ປັບປຸງປົວແປງເສັ້ນທາງທີ່ມີລັກສະນະເປັນອຳມະພາດ, ປັບປຸງປົວແປງເສັ້ນທາງຍຸດທະສາດໃຫ້ກາຍເປັນວຽກບຸລິມະສິດຂອງລັດຖະບານ. ໄປທີ່ພິທີເປີດໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ໂດຍໄດ້ຕິດຕັ້ງຫ້ອງທົດລອງວິເຄາະເຄື່ອງຈັກລະບົບອັດຕະໂນມັດທັນສະໄໝ, ປອດໄພ, ມີຄວາມແມ່ນຍຳ ແລະ ເປັນມິດຕໍ່ສິ່ງແວດລ້ອມ, ມີກຳລັງການຜະລິດກັ່ນຫຼອມຄຳສູງເຖິງ 150 ໂຕນຕໍ່ປີ. ພິທີເປີດໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ, ໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາທ່ານການນຳພັກລັດ, ທູດ, ທູຕານຸທູດ, ຜູ້ປະກອບການເຂົ້າຮ່ວມ. ທ່ານ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດ PTL Holding ຈຳກັດ ກ່າວວ່າ ເປັນເວລາຫຼາຍສິບປີທີ່ປະເທດເຮົາຈຳເປັນໄດ້ສົ່ງອອກແຮ່ຄຳໃນຮູບແບບວັດຖຸດິບໄປກັ່ນຫຼອມຢູ່ຕ່າງປະເທດ, ແຕ່ໃນມື້ນີ້ເປັນຕົ້ນໄປ, ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຈະປະຕິບັດໜ້າທີ່ປະກອບສ່ວນຊ່ວຍປະເທດຊາດ ໃນວຽກງານການກັ່ນຫຼອມວັດຖຸດິບແຮ່ຄຳທີ່ຂຸດຄົ້ນໄດ້ຈາກພາຍໃນ ແລະ ຕ່າງປະເທດ ເພື່ອປົດລັອກອຸປະສັກ ແລະ ສິ່ງທ້າທາຍທີ່ຕິດພັນກັບທ່າແຮງຂອງອຸດສາຫະກຳແຮ່ທາດ ກໍຄືຄຳ ໃຫ້ເກີດປະສິດທິພາບ ແລະ ຜົນປະໂຫຍດສູງສຸດ, ກ້າວໄປສູ່ການເປັນໜຶ່ງໃນຂະແໜງເສດຖະກິດປາຍແຫຼມ, ນຳເອົາຈຸດແຂງທີ່ມີເພື່ອສ້າງໃຫ້ເປັນຈຸດຂາຍ, ຍົກລະດັບຕໍ່ຍອດຄຸນນະພາບຄຳລາວຈາກແຮ່ທາດໃນດິນ ໃຫ້ກາຍເປັນຊັບສິນຄັງສະສົມສຳຮອງຂອງຊາດ, ເພື່ອພ້ອມກັນຮັບມືກັບສະຖານະການຄວາມຜັນຜວນຂອງເສດຖະກິດໂລກຢ່າງມີສະຖຽນລະພາບ ແລະ ທ່າອ່ຽງທີ່ດີ. ການເປີດບໍລິການໂຮງງານກັ່ນຫຼອມວັດຖຸມີຄ່າລາວສາກົນໃນຄັ້ງນີ້ ໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຕັ້ງໃຈອັນແຮງກ້າ ທີ່ຈະຕອບສະໜອງໃຫ້ໄດ້ຕາມນະໂຍບາຍອັນສ່ອງໃສຂອງພັກ ແລະ ລັດຖະບານໃຫ້ທັນກັບສະພາບການ. ໂຮງງານແຫ່ງນີ້ໄດ້ຕິດຕັ້ງຫ້ອງທົດລອງວິເຄາະເຄື່ອງຈັກລະບົບອັດຕະໂນມັດທີ່ທັນສະໄໝ, ປອດໄພ, ມີຄວາມແມ່ນຍຳສູງ ແລະ ເປັນມິດກັບສິ່ງແວດລ້ອມ, ຮັບປະກັນການຜະລິດທີ່ສະອາດ, ປາສະຈາກການທຳລາຍທຳມະຊາດ, ເຊິ່ງມີກຳລັງການຜະລິດ ແລະ ກັ່ນຫຼອມຄຳໄດ້ສູງເຖິງ 550 ໂຕນຕໍ່ປີ, ສາມາດກັ່ນຫຼອມຄຳບໍລິສຸດຂອງຄຳໄດ້ຢ່າງໜ້ອຍ 99.99 ສ່ວນຮ້ອຍ, ອັນເປັນມາດຕະຖານທີ່ທົ່ວໂລກຍອມຮັບ ແລະ ຊື້ຂາຍແລກປ່ຽນໝູນວຽນໄດ້ຢ່າງຄ່ອງຕົວໃນຕະຫຼາດຄຳໂລກ. ນີ້ຄືການຢັ້ງຢືນວ່າ ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນແຫ່ງນີ້ ເປັນໂຮງງານອຸດສາຫະກຳກັ່ນຫຼອມຄຳແຫ່ງທຳອິດ ແລະ ແຫ່ງດຽວໃນປະເທດລາວ ທີ່ໄດ້ມາດຕະຖານສາກົນ ທີ່ຈະສາມາດຍົກລະດັບມາດຕະຖານຄຸນນະພາບຄຳລາວໄປເທົ່າທຽມໄດ້ກັບຄຳໂລກ. ດັ່ງນັ້ນ, ໂຮງກັ່ນຫຼອມວັດຖຸມີຄ່າແຫ່ງນີ້ຈຶ່ງຖືເປັນໂຄງລ່າງພື້ນຖານຫົວໃຈ ທີ່ຈະເຊື່ອມຕໍ່ ແລະ ເຮັດວຽກປະກອບເຂົ້າຮ່ວມກັນກັບທະນາຄານຄຳລາວຢ່າງເປັນລະບົບນິເວດດຽວກັນ, ແນໃສ່ການສ້າງຄວາມເຂັ້ມແຂງໃຫ້ແກ່ຄັງສຳຮອງແຫ່ງຊາດ, ໂດຍການເຮັດໃຫ້ຄຳລາວກາຍເປັນຊັບສິນຫຼັກຊັບຄ້ຳປະກັນອັນໜັກແໜ້ນ, ເພີ່ມຄວາມໝັ້ນຄົງໃຫ້ແກ່ຄ່າເງິນກີບ, ເພີ່ມສະພາບຄ່ອງ, ລະດົມທຶນ ແລະ ສ້າງພູມຄຸ້ມກັນທາງເສດຖະກິດໃຫ້ແກ່ປະເທດຊາດ. ຜ່ານໆມານີ້ ພວກເຮົານີ້ໄປຫຼອມຢູ່ຕ່າງປະເທດ. ເຈົ້າ. ເຮົາບໍ່ມີ, ບັດນີ້ເຮົາມີເຄື່ອງທີ່ຫຼອມເອງໄດ້ແລ້ວ. ເຈົ້າ. ເນາະ, ມີຄວາມທັນສະໄໝ, ແມ່ນຍຳ ແລ້ວກໍມີຄວາມປອດໄພ, ເປັນມິດຕໍ່ສິ່ງແວດລ້ອມຕື່ມອີກ. ໄປຕໍ່ທີ່ອົງການກາແດງແຫ່ງຊາດລາວ ໄດ້ສະຫຼຸບໂຄງການສ້າງຄວາມເຂັ້ມແຂງໃຫ້ແກ່ວຽກງານການປຸກລະດົມຂົນຂວາຍການບໍລິຈາກເລືອດ ແລະ ສະໜອງເລືອດປອດໄພ ໂດຍການຈັດຕັ້ງປະຕິບັດໂຄງການຂອງສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ແລະ ຜູ້ໃຫ້ການສະໜັບສະໜູນທຶນຈາກອົງການກາແດງຂອງປະເທດສະວິດ. ວັນທີ 30 ມີນາຜ່ານມາ ທີ່ສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ໄດ້ຈັດກອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃຫ້ແກ່ວຽກງານປຸກລະດົມບໍລິຈາກເລືອດ ແລະ ສະໜອງເລືອດປອດໄພປະຈຳປີ 2025 ແລະ ຜ່ານແຜນການໄລຍະຕົ້ນປີ 2026 ພາຍໃຕ້ການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດ, ມີທ່ານນາງ ບິນິຕາ ໂປເດວ ຜູ້ຕາງໜ້າອົງການກາແດງສະວິດປະຈຳລາວ, ຫົວໜ້າສະຖາບັນເລືອດແຫ່ງຊາດ, ຜູ້ຕາງໜ້າບັນດາກົມ, ອົງການຈັດຕັ້ງສາກົນ, ກະຊວງການຕ່າງປະເທດ, ລວມທັງບັນດາກົມຕ່າງໆທີ່ກ່ຽວຂ້ອງ ຈາກກະຊວງສາທາລະນະສຸກ, ພະນັກງານຫຼັກແຫຼ່ງອົງການກາແດງແຫ່ງຊາດ, ສະຖາບັນເລືອດແຫ່ງຊາດ ແລະ ອົງການກາແດງສະວິດເຂົ້າຮ່ວມ. ໂຄງການສ້າງຄວາມເຂັ້ມແຂງໃຫ້ແກ່ວຽກງານປຸກລະດົມບໍລິຈາກເລືອດ ແລະ ສະໜອງເລືອດປອດໄພ ໄດ້ລົງນາມບົດບັນທຶກຄວາມເຂົ້າໃຈໃນເດືອນທັນວາ ປີ 2024 ເຊິ່ງໄດ້ວາງພື້ນຖານຮັດແໜ້ນການຮ່ວມມືລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສະວິດ ເພື່ອປັບປຸງວຽກງານການປຸກລະດົມຂົນຂວາຍບໍລິຈາກເລືອດ ແລະ ສະໜອງເລືອດປອດໄພໃນປະເທດລາວ, ໂດຍໄດ້ຮັບການສະໜັບສະໜູນຈາກອົງການກາແດງສະວິດ, ລວມມູນຄ່າງົບປະມານ 700,000 ກວ່າຟຣັງສະວິດ ໄລຍະ 4 ປີ ຄືປີ 2025 ຫາ 2028 ມີຈຸດປະສົງເພື່ອສົ່ງເສີມການບໍລິຈາກເລືອດແບບສະໝັກໃຈ ໂດຍບໍ່ຮຽກຮ້ອງຄ່າຕອບແທນ ແລະ ຮັບປະກັນການສະໜອງເລືອດທີ່ປອດໄພ ແລະ ພຽງພໍໃນຂອບເຂດທົ່ວປະເທດ. ດຣ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ໄດ້ລາຍງານວ່າ ໃນປີ 2025 ໄດ້ຮັບການບໍລິຈາກເລືອດທັງໝົດ 72,452 ຖົງ, ກວມເອົາ 90 ສ່ວນຮ້ອຍຂອງເປົ້າໝາຍປະຈຳປີ ກໍຄື 80,400 ຖົງ. ການຮັບບໍລິຈາກເລືອດຢູ່ສູນກາງແມ່ນລື່ນຄາດໝາຍ, ແຕ່ຢູ່ຂັ້ນທ້ອງຖິ່ນແມ່ນຫຼຸດຄາດໝາຍທີ່ວາງໄວ້. ໃນນັ້ນ 33,603 ຖົງ ກໍຄື 46 ສ່ວນຮ້ອຍ ແມ່ນບໍລິຈາກເລືອດແບບສະໝັກໃຈ ແລະ ອີກຈຳນວນ 38,849 ຖົງ ຫຼື 54 ສ່ວນຮ້ອຍ ແມ່ນບໍລິຈາກເລືອດຈາກສະມາຊິກຄອບຄົວຂອງຄົນເຈັບ. ເຊິ່ງຈຳນວນເລືອດທັງໝົດທີ່ໄດ້ມາ ເຫັນວ່າການບໍລິຈາກເລືອດດ້ວຍຄວາມສະໝັກໃຈຍັງຕ່ຳກວ່າເປົ້າໝາຍແຫ່ງຊາດ 70 ສ່ວນຮ້ອຍ, ເຊິ່ງໄດ້ເນັ້ນໜັກເຖິງຄວາມຕ້ອງການສືບຕໍ່ສູ້ຊົນ ແລະ ເພີ່ມທະວີການບໍລິຈາກເລືອດດ້ວຍຄວາມສະໝັກໃຈໃຫ້ເພີ່ມຂຶ້ນໃນທົ່ວປະເທດ. ກອງປະຊຸມໄດ້ຮັບຟັງການລາຍງານກ່ຽວກັບຜົນສຳເລັດທີ່ເປັນຜົນເດັ່ນຫຼາຍດ້ານ ຕາມແຜນໃນປີ 2025 ເຊິ່ງຜົນສຳເລັດທີ່ສຳຄັນແມ່ນສະຖາບັນເລືອດແຫ່ງຊາດໄດ້ຈັດກອງປະຊຸມວາງແຜນອອກຮັບບໍລິຈາກເລືອດຢູ່ນະຄອນຫຼວງວຽງຈັນ ແລະ ບັນດາແຂວງຕ່າງໆໃນທົ່ວປະເທດ, ໂດຍສະເພາະແມ່ນຢູ່ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມວາງແຜນຮ່ວມກັບພາກສ່ວນການຈັດຕັ້ງຕ່າງໆ ເຊັ່ນວ່າ ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ, ບັນດາກະຊວງ, ອົງການ, ມະຫາວິທະຍາໄລມັດທະຍົມສົມບູນ, ພາກສ່ວນທຸລະກິດ, ໂຮງຈັກໂຮງງານ, ປັບປຸງພື້ນຖານໂຄງລ່າງ ໂດຍໄດ້ສ້ອມແປງສູນເລືອດແຂວງຈຳນວນຫ້າແຂວງ ເພື່ອເຮັດໃຫ້ວຽກເດີນໄປໄດ້ດີ, ໄດ້ຕອບສະໜອງອຸປະກອນການແພດ, ຄອມພິວເຕີຈຳນວນຫ້າໜ່ວຍໃຫ້ສູນເລືອດແຂວງ, ໄດ້ຕອບສະໜອງພາຫະນະຮັບໃຊ້ທາງດ້ານວິຊາການສາມຄັນ, ລົດສຳລັບອົບຮົມ ແລະ ຊຸກຍູ້ຕິດຕາມໜຶ່ງຄັນໃຫ້ສະຖາບັນເລືອດແຫ່ງຊາດ. ພ້ອມກັນນີ້ກໍມີລົດຕູ້ຮັບບໍລິຈາກເລືອດ ມອບໃຫ້ແກ່ແຂວງໄຊຍະບູລີໜຶ່ງຄັນ, ແຂວງໄຊສົມບູນໜຶ່ງຄັນເນາະ ແລະ ແຂວງເຊກອງໜຶ່ງຄັນ, ໄດ້ຕອບສະໜອງຄອມພິວເຕີໃຫ້ສາມແຂວງ ກໍຄືຫຼວງພະບາງ, ໄຊຍະບູລີ ແລະ ແຂວງວຽງຈັນ, ພ້ອມທັງອົບຮົມແນະນຳທາງດ້ານວິຊາການ ເພື່ອກະກຽມສອບເສັງເອົາໃບຢັ້ງຢືນຄຸນນະພາບຈາກສາກົນ ກໍຄືຈາກໜ່ວຍງານສະມາຄົມຮັບປະກັນຄວາມປອດໄພຂອງເລືອດສາກົນ. ແຕ່ເຖິງຢ່າງໃດກໍຕາມ, ມີຜົນສຳເລັດຫຼາຍດ້ານ, ແຕ່ກໍຍັງມີບັນຫາສິ່ງທ້າທາຍທີ່ສະຖາບັນເລືອດແຫ່ງຊາດ ແລະ ພາກສ່ວນກ່ຽວຂ້ອງຕ້ອງໄດ້ຮ່ວມກັນເອົາໃຈໃສ່ແກ້ໄຂຊ່ວຍກັນ, ໂດຍສະເພາະສາມເຫດຜົນຫຼັກທີ່ບໍ່ຢາກບໍລິຈາກເລືອດ ກໍຄືຢ້ານ, ບໍ່ທັນເຂົ້າໃຈກ່ຽວກັບການບໍລິຈາກເລືອດທີ່ເລິກເຊິ່ງ, ຄິດວ່າເປັນເລື່ອງທີ່ໄກໂຕ, ບໍ່ໄດ້ກ່ຽວຂ້ອງ ແລະ ບໍ່ຈຳເປັນ ແລະ ຕ້ອງໄດ້ຮັບອະນຸຍາດຈາກຜູ້ປົກຄອງ, ຕ້ອງໄດ້ຮັບການຊຸກຍູ້ຂອງຄະນະນຳ ຫຼື ກົມກອງ. ຍັງຢູ່ທີ່ທາງອົງການກາແດງ ເຊິ່ງໄດ້ເຜີຍແຜ່ ແລະ ເຊື່ອມຊຶມຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ບັນດາເອກະສານສຳຄັນຕ່າງໆຂອງພັກ. ອົງການກາແດງແຫ່ງຊາດລາວເຜີຍແຜ່ ແລະ ເຊື່ອມຊຶມຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊິ່ງໄດ້ຈັດຂຶ້ນໃນວັນທີ 31 ມີນາ 2026 ທີ່ສະຖາບັນເລືອດແຫ່ງຊາດ, ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີຕາງໜ້າແຕ່ລະພາກສ່ວນທີ່ຂຶ້ນກັບອົງການກາແດງແຫ່ງຊາດລາວເຂົ້າຮ່ວມ. ທ່ານ ຄຳລາວັນ ຈັນທະລາວັນ ໄດ້ບັນລະຍາຍເນື້ອໃນເອກະສານສຳຄັນວ່າ ບົດຮຽນຕົ້ນຕໍໃນໄລຍະການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແມ່ນການຍົກສູງຄວາມເປັນແບບຢ່າງນຳໜ້າໃນການນຳພາຊີ້ນຳຢ່າງເຂັ້ມແຂງ ແລະ ທັນການຂອງຄະນະບໍລິຫານງານສູນກາງພັກ ແມ່ນປັດໄຈຕັດສິນການແກ້ໄຂບັນຫາທີ່ເກີດຂຶ້ນແຕ່ລະໄລຍະ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ການນຳພາພັດທະນາເສດຖະກິດແມ່ນໜ້າທີ່ໃຈກາງ ແລະ ຮີບດ່ວນຂອງພັກ. ພັດທະນາເສດຖະກິດຕ້ອງຕິດແໜ້ນກັບການພັດທະນາວັດທະນະທຳ ແລະ ວຽກງານອື່ນໆ. ໂຄງການການເມືອງສະບັບທີ 3 ໄດ້ວາງອອກ 11 ແຜນນະໂຍບາຍໃຫຍ່ຂອງການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ ຄື ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມເປັນລະບົບທັນສະໄໝ, ການຫັນເປັນອຸດສາຫະກຳ, ການຫັນເປັນທັນສະໄໝ, ຫັນເປັນດິຈິຕອນ, ການປົກປັກຮັກສາ ແລະ ຟື້ນຟູສິ່ງແວດລ້ອມ, ຮັບມືກັບການປ່ຽນແປງຂອງດິນຟ້າອາກາດ, ການພັດທະນາວັດທະນະທຳສັງຄົມ ແລະ ຮີດຄອງປະເພນີອັນດີງາມຂອງຊາດ, ການພັດທະນາຄົນຢ່າງຮອບດ້ານ, ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດຊາດໃນໄລຍະໃໝ່, ສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ, ເສີມຂະຫຍາຍມະຫາສາມັກຄີທົ່ວປວງຊົນ, ປະຕິບັດແນວທາງມະຫາສາມັກຄີທົ່ວປວງຊົນຢ່າງໜັກແໜ້ນ ແລະ ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢ່າງບໍ່ຢຸດຢັ້ງ. ໃນ 5 ປີຕໍ່ໜ້າ 2026 ຫາ 2030 ສືບຕໍ່ຮັບປະກັນສະຖຽນລະພາບດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນທົ່ວປວງຊົນ, ສູ້ຊົນໃຫ້ອັດຕາຄວາມທຸກຍາກຫຼຸດລົງ ຍັງເຫຼືອໜຶ່ງຕົວເລກ, ຍົກລະດັບການແກ້ໄຂບັນຫາຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ສູ້ຊົນໃຫ້ອັດຕາການເຕີບໂຕຂອງລວມຍອດຜະລິດຕະພັນພາຍໃນ GDP ເພີ່ມຂຶ້ນສະເລ່ຍ 6 ສ່ວນຮ້ອຍຕໍ່ປີຂຶ້ນໄປ ແລະ ວຽກງານອື່ນໆ. ທ່ານປະທານອົງການກາແດງແຫ່ງຊາດລາວຍັງໄດ້ກ່າວເຖິງຄວາມໝາຍສຳຄັນຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ບັນດາເອກະສານສຳຄັນຕ່າງໆຂອງພັກອີກດ້ວຍ. ທ່ານຜູ້ຊົມ, ອົງການກວດກາແຫ່ງລັດ ແລະ ອົງການ Oxfam ປະຈຳລາວໄດ້ລົງນາມບົດບັນທຶກຄວາມເຂົ້າໃຈໂຄງການສົ່ງເສີມຄວາມເຂັ້ມແຂງວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສົ່ງເສີມຄວາມເຂົ້າໃຈໃຫ້ແກ່ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພົນລະເມືອງໃຫ້ເປັນເຈົ້າການ ເຂົ້າຮ່ວມໃນວຽກງານກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ເຮັດໃຫ້ສັງຄົມມີຄວາມໂປ່ງໃສ, ຍຸຕິທຳ ແລະ ກາຍເປັນລັດແຫ່ງກົດໝາຍ. ອົງການກວດກາແຫ່ງລັດ ແລະ ອົງການ Oxfam ປະຈຳລາວ ລົງນາມບົດບັນທຶກຄວາມເຂົ້າໃຈໂຄງການສົ່ງເສີມຄວາມເຂັ້ມແຂງວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃຫ້ກຽດລົງນາມໃນຄັ້ງນີ້ໂດຍທ່ານ ທັດສະພອນ ບຸດສະລິງ ຜູ້ອຳນວຍການອົງການ Oxfam ປະຈຳລາວ ກັບທ່ານ ບຸນມີ ແກ່ນມະນີ ຮອງຫົວໜ້າຫ້ອງການອົງການກວດກາແຫ່ງລັດ, ໂດຍການເປັນພິຍານຂອງທ່ານນາງ ປິງຄຳ ລາຊະສິມມາ ຮອງປະທານອົງການກວດກາແຫ່ງລັດ ແລະ ທ່ານ ມາກ ກາລະເກີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ມີຜູ້ອຳນວຍການອົງການ Oxfam ປະຈຳລາວ ແລະ ພາກສ່ວນກ່ຽວຂ້ອງ. ບົດບັນທຶກຄວາມເຂົ້າໃຈໂຄງການສົ່ງເສີມຄວາມເຂັ້ມແຂງວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະຖືກຈັດຕັ້ງປະຕິບັດໂດຍອົງການກວດກາແຫ່ງລັດ 100 ສ່ວນຮ້ອຍ ເລີ່ມແຕ່ມື້ໄດ້ຮັບອະນຸຍາດ ຫາວັນທີ 31 ທັນວາ 2028 ໂດຍກວມເອົາພື້ນທີ່ເປົ້າໝາຍສາມແຂວງ ແລະ ນະຄອນ ຄື ນະຄອນຫຼວງວຽງຈັນ ມີເມືອງໄຊເສດຖາ, ໄຊທານີ, ແຂວງຫຼວງພະບາງ ມີນະຄອນຫຼວງພະບາງ ແລະ ເມືອງຊຽງເງິນ, ແຂວງໄຊຍະບູລີ ມີເມືອງໄຊຍະບູລີ ແລະ ເມືອງປາກລາຍ. ໃນໄລຍະການຈັດຕັ້ງປະຕິບັດຈະສຸມໃສ່ຜົນໄດ້ຮັບສອງອັນຕົ້ນຕໍຄື ໜຶ່ງ ການຍົກລະດັບຄວາມສາມາດໃຫ້ແກ່ພະນັກງານອົງການກວດກາລັດໃນທຸກຂັ້ນ ຜ່ານການຄົ້ນຄວ້ານິຕິກຳ, ການປັບປຸງຫຼັກສູດການຮຽນການສອນ, ການສ້າງຄູຝຶກ TOT, ການແລກປ່ຽນບົດຮຽນທັດສະນະສຶກສາຢູ່ສາທາລະນະລັດສັງຄົມນິຍົມຫວຽດນາມ ແລະ ການປັບປຸງກົນໄກການປະສານງານກັບພາກສ່ວນຕ່າງໆ. ສອງ ການສ້າງຄວາມຮັບຮູ້ໃຫ້ແກ່ພົນລະເມືອງ ແລະ ສັງຄົມ ໃຫ້ເຂົ້າໃຈເຖິງຜົນຮ້າຍຂອງການສໍ້ລາດບັງຫຼວງ ໂດຍຜ່ານການຝຶກອົບຮົມການເຊື່ອມສານບົດບາດຍິງຊາຍ, ການເຂົ້າເຖິງຂະບວນການຍຸຕິທຳ, ການຝຶກອົບຮົມໃຫ້ນັກສຶກສາກົດໝາຍ ແລະ ທະນາຍຄວາມຈົບໃໝ່, ລວມເຖິງການລົງໂຄສະນາປຸກຈິດສຳນຶກຢ່າງກວ້າງຂວາງ, ເຊິ່ງໄດ້ຮັບການສະໜັບສະໜູນທຶນຈາກສະຫະພາບເອີຣົບ ແລະ ອົງການ Oxfam ປະຈຳລາວ. ໂອກາດນີ້, ຮອງປະທານອົງການກວດກາແຫ່ງລັດໄດ້ກ່າວວ່າ, ຈາກຄວາມພະຍາຍາມ ໄດ້ເຮັດໃຫ້ການຈັດອັນດັບການສໍ້ລາດບັງຫຼວງ CPI ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍອົງການຄວາມໂປ່ງໃສສາກົນ TI ດີຂຶ້ນເປັນລຳດັບ, ເຊິ່ງໃນປີ 2023 ສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ອັນດັບທີ 136, ມາຮອດປີ 2024 ຂຶ້ນມາຢູ່ອັນດັບທີ 114 ໃນຈຳນວນ 180 ປະເທດທົ່ວໂລກ. ລັດຖະບານໄດ້ປັບປຸງກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ, ກົດໝາຍວ່າດ້ວຍການກວດກາລັດ, ແຜນຍຸດທະສາດໃນການຕ້ານການສໍ້ລາດບັງຫຼວງ ແລະ ບັນດານິຕິກຳຈຳນວນໜຶ່ງ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານກວດກາ ແລະ ການຕ້ານການສໍ້ລາດບັງຫຼວງ, ເປີດກວ້າງການພົວພັນຮ່ວມມືກັບອົງການຕ້ານການສໍ້ລາດບັງຫຼວງໃນຂົງເຂດພາກພື້ນ ແລະ ສາກົນ, ໂດຍການເປັນພາຄີສົນທິສັນຍາ ສປຊ ວ່າດ້ວຍການຕ້ານການສໍ້ລາດບັງຫຼວງ ແລະ ເປັນສະມາຊິກອົງການຕ້ານການສໍ້ລາດບັງຫຼວງຂົງເຂດອາຊີຕາເວັນອອກສຽງໃຕ້. ໂຄງການທີ່ຮ່ວມກັນລົງນາມນີ້ ຖືເປັນບາດກ້າວສຳຄັນອີກບາດກ້າວໜຶ່ງ ເພື່ອຮັບປະກັນໃຫ້ແກ່ການປະຕິບັດຍຸດທະສາດຕ້ານການສໍ້ລາດບັງຫຼວງ ແຕ່ປີ 2025 ຫາປີ 2035 ໃຫ້ປາກົດຜົນເປັນຈິງ. ສຳລັບໂຄງການສົ່ງເສີມຄວາມເຂັ້ມແຂງວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງນີ້ ເພື່ອສົ່ງເສີມຄວາມເຂັ້ມແຂງໃຫ້ແກ່ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພົນລະເມືອງ ໃຫ້ເຂົາເຈົ້າເຂົ້າໃຈໃນການເຮັດວຽກງານກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ແນໃສ່ເຮັດໃຫ້ສັງຄົມມີຄວາມໂປ່ງໃສ, ຍຸຕິທຳ ແລະ ກາຍເປັນລັດແຫ່ງກົດໝາຍ. ໄປເບິ່ງບັນຍາກາດການເປີດງານວາງສະແດງ ແລະ ຈຳໜ່າຍສິນຄ້າເມືອງໄຊເສດຖາ ປະຈຳປີ 2026 ເພື່ອເປັນການຊຸກຍູ້ສົ່ງເສີມການຜະລິດ ແລະ ຈຳໜ່າຍສິນຄ້າ, ໂດຍສະເພາະໂຄສະນາສິນຄ້າຂອງບັນດາຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງ ຢູ່ໃນນະຄອນຫຼວງວຽງຈັນ ກໍຄືຢູ່ເມືອງໄຊເສດຖາ. ສະແດງຄວາມຍິນດີ ແລະ ສະແດງຄວາມຊົມເຊີຍເນາະ. 28 ມີນາ ຫາວັນທີ 5 ວັນທີ 30 ມີນາ 2026 ທີ່ສູນການຄ້າລາວໄອເຕັກ ໄດ້ເປີດງານວາງສະແດງ ແລະ ຈຳໜ່າຍສິນຄ້າເມືອງໄຊເສດຖາ ປະຈຳປີ 2026 ໃຫ້ກຽດເຂົ້າຮ່ວມມີທ່ານນາງ ບົວວອນ ສຸກລາແສງ ເລຂາຄະນະພັກເມືອງໄຊເສດຖາ, ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ພ້ອມດ້ວຍຜູ້ຕາງໜ້າຈາກພະແນກການທີ່ກ່ຽວຂ້ອງ. ງານວາງສະແດງ ແລະ ຈຳໜ່າຍສິນຄ້າເມືອງໄຊເສດຖາ ປະຈຳປີ 2026 ຄັ້ງນີ້ ອົງຄະນະພັກ ອົງການປົກຄອງເມືອງໄຊເສດຖາ ໄດ້ຮ່ວມມືກັບບໍລິສັດລາວເວີນມະຫາຊົນ ກໍຄືສູນການຄ້າລາວໄອເຕັກ ເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ການໂຄສະນາສິນຄ້າໃຫ້ແກ່ບັນດາຫົວໜ່ວຍທຸລະກິດຈຸລະວິສາຫະກິດຂະໜາດນ້ອຍ, ຂະໜາດກາງ ຢູ່ພາຍໃນນະຄອນຫຼວງວຽງຈັນ ກໍຄືເມືອງໄຊເສດຖາ ໃຫ້ມີຕະຫຼາດຮອງຮັບຜະລິດຕະພັນທີ່ຜະລິດຢູ່ພາຍໃນໃຫ້ຫຼາຍຂຶ້ນ, ເສີມຂະຫຍາຍທ່າແຮງໃຫ້ແກ່ການຜະລິດໃຫ້ເປັນສິນຄ້າ ເປັນຕົ້ນແມ່ນການປູກ, ການລ້ຽງ ແລະ ການຈຳໜ່າຍ, ການສົ່ງເສີມສິນຄ້າໂອດອບໜຶ່ງເມືອງ ໜຶ່ງຜະລິດຕະພັນຂອງເມືອງໃຫ້ເພີ່ມຂຶ້ນ, ຕິດພັນກັບການສົ່ງເສີມການທ່ອງທ່ຽວພາຍໃນ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ທັງເປັນການກະກຽມຕ້ອນຮັບງານສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ທີ່ຈະມາເຖິງນີ້. ການຈັດງານຄັ້ງນີ້ໄດ້ເລີ່ມມາແຕ່ວັນທີ 28 ມີນາ ແລະ ຈະດຳເນີນໄປເຖິງວັນທີ 5 ເມສາ 2026. ພາຍໃນງານຈະມີສິນຄ້າກະສິກຳ, ອຸດສາຫະກຳ ແລະ ຜະລິດຕະພັນທີ່ຜະລິດພາຍໃນເມືອງໄຊເສດຖາ ນຳມາວາງຈຳໜ່າຍຫຼາຍກວ່າ 76 ຫົວໜ່ວຍ. ນອກນັ້ນຍັງມີກິດຈະກຳຕ່າງໆ ເປັນຕົ້ນແມ່ນການແຂ່ງຂັນຄະນິດຄິດໄວ, ການແຂ່ງຂັນສິລະປະວັນນະຄະດີ, ການແຂ່ງຂັນເດີນແບບຊຸດປີໃໝ່ລາວ, ລວມທັງກິດຈະກຳອື່ນໆຕື່ມອີກ. ທ່ານຜູ້ຊົມ, ໄປທີ່ພິທີປ່ອຍແຂ້ນ້ອຍນ້ຳຈືດພັນພື້ນເມືອງຂອງລາວ ຈຳນວນ 56 ໂຕ ກັບຄືນສູ່ທຳມະຊາດ. ໃນວັນທີ 19 ມີນາ 2026 ທີ່ຜ່ານມາ, ອົງການອະນຸລັກສັດປ່າ ຮ່ວມກັບພາກສ່ວນຕ່າງໆຂອງພາກລັດ ໄດ້ຈັດພິທີປ່ອຍແຂ້ນ້ອຍນ້ຳຈືດພັນພື້ນເມືອງລາວ ຈຳນວນ 56 ໂຕ ກັບຄືນສູ່ທຳມະຊາດ, ເຊິ່ງໄດ້ຈັດຂຶ້ນທີ່ບ້ານດອນຍາໂນງ ແຂວງສະຫວັນນະເຂດ, ເຊິ່ງທ່ານ ສຸບິນ ຫຼວງດ້ວງ ໄດ້ລາຍງານວ່າ ການປ່ອຍແຂ້ໃນຄັ້ງນີ້ແມ່ນມີຄວາມສຳຄັນຕໍ່ການຟື້ນຟູຊະນິດສາຍພັນແຂ້ພື້ນເມືອງລາວ, ພ້ອມກັບການຄຸ້ມຄອງສັດຊະນິດສາຍພັນທີ່ມີຄວາມສ່ຽງຕໍ່ການສູນພັນໃນອະນາຄົດຂ້າງໜ້າ. ໂຄງການອະນຸລັກແຂ້ນ້ຳຈືດພື້ນເມືອງລາວ, ອົງການອະນຸລັກສັດປ່າ ໂດຍການຮ່ວມມືຢ່າງໃກ້ຊິດກັບຊຸມຊົນທ້ອງຖິ່ນ ແລະ ລັດຖະບານ ໄດ້ຈັດຕັ້ງປະຕິບັດຢູ່ສີ່ແຂວງເປົ້າໝາຍຂອງແຂວງສະຫວັນນະເຂດ ຄື ຊົນບູລີ, ຈຳພອນ, ສອງຄອນ ແລະ ໄຊບູລີ ເພື່ອຟື້ນຟູປະຊາກອນສັດຊະນິດນີ້. ສຳລັບອີງຕາມຂໍ້ມູນການສຳຫຼວດ ແລະ ການລາຍງານຂອງກຸ່ມຊ່ຽວຊານແຂ້ຂອງອົງການອະນຸລັກທຳມະຊາດໂລກ, ໃນທຳມະຊາດມີແຂ້ນ້ຳຈືດພັນພື້ນເມືອງລາວໜ້ອຍກວ່າ 1,000 ໂຕ ທີ່ຍັງຄົງເຫຼືອຢູ່, ເຊິ່ງແຂ້ຊະນິດສາຍພັນນີ້ຖືກຈັດໃຫ້ເປັນສັດທີ່ໃກ້ຈະສູນພັນຂັ້ນວິກິດໂດຍອົງການ IUCN. ກໍທ່ານຜູ້ຊົມ ພວກເຮົາມາຮູ້ຈັກກັບແຂ້ພັນພື້ນເມືອງຂອງລາວເຮົານີ້ແຫຼະ. ຫຼາຍທ່ານທີ່ໄດ້ຕິດຕາມຂ່າວ ຫຼືວ່າເສບຂ່າວຈາກສື່ອອນລາຍເນາະ ເຈົ້າ ກໍທາງພາກສ່ວນກ່ຽວຂ້ອງເພິ່ນກໍໄດ້ຮັບຮູ້ ແລ້ວກໍເຫັນແລ້ວວ່າມີຫຼາຍທ່ານທີ່ສະແດງທັດສະນະຕ່າງໆນານາ ນານາຈິດຕັງ ເພິ່ນວ່າແຫຼະເນາະ. ເຈົ້າ ແຕ່ວ່າບາງທ່ານກໍສະແດງຄວາມຄິດເຫັນໃນທາງທີ່ສ້າງສັນ, ບາງທ່ານກໍສະແດງຄວາມຄິດເຫັນແບບທີ່ຍັງບໍ່ເຂົ້າໃຈເຖິງຄວາມໝາຍຄວາມສຳຄັນ ເຈົ້າ ຂອງການປ່ອຍແຂ້ພັນພື້ນເມືອງໃນຄັ້ງນີ້. ພວກເຮົາກໍຢາກໃຫ້ບັນດາທ່ານໄດ້ເຂົ້າໃຈຕື່ມອີກເນາະ ກ່ຽວກັບການຕິດຕາມຂ່າວທາງສື່ອອນລາຍ. ຄືຂໍ້ມູນທີ່ເພິ່ນແຈ້ງມາເນາະ ທີ່ເພິ່ນແຈ້ງມາໃຫ້ພວກເຮົາຮັບຊາບນີ້ກໍ ແຂ້ທີ່ທາງການເພິ່ນປ່ອຍລະແມ່ນແຂ້ພັນພື້ນເມືອງ ຫຼືວ່າແຂ້ອາຊີ, ຊຶ່ງເພິ່ນກໍມີຊື່ວິທະຍາສາດຂອງເພິ່ນໄດ໋ນະ, ແຕ່ພວກເຮົານີ້ເຂົ້າໃຈກັນວ່າເປັນແຂ້ພັນພື້ນເມືອງຂອງລາວ ທີ່ເປັນລັກສະນະເຊື້ອພັນຂອງສາຍອາຊີພວກເຮົາແຫຼະ, ພວກເຮົາກໍຢູ່ອາຊີເດ້, ກໍມີຄວາມແຕກຕ່າງຈາກແຂ້ນ້ຳເຄັມທີ່ເຮົາເຄີຍເຫັນໃນຮູບເງົາທັງຫຼາຍຫັ້ນເນາະ. ໜຶ່ງ ນິໄສ ແລະ ພຶດຕິກຳນີ້ ບໍ່ໄດ້ແມ່ນນັກລ່າຄົນເດ້ນະ, ບໍ່ໄດ້ແມ່ນນັກລ່າຄົນ, ກໍບໍ່ດຸຮ້າຍ. ແຂ້ພັນພື້ນເມືອງນີ້ມີນິໄສທີ່ຂີ້ຢ້ານ ແລ້ວກໍມັກສັນໂດດ. ພວກມັນນີ້ມັກຈະລີ້ຢູ່ຫ່າງຈາກມະນຸດ, ຄວາມໝາຍວ່າເຫັນມະນຸດແລ້ວກໍບໍ່ຄ່ອຍຢາກຈະປະທະກັນ, ບໍ່ຢາກຈະພໍ້ກັນ. ອາຫານຫຼັກແມ່ນປາ, ກົບ, ຂຽດ ແລະ ສັດນ້ຳຂະໜາດນ້ອຍ. ພວກມັນບໍ່ມີພຶດຕິກຳລ່າຄົນເນາະ ເປັນອາຫານ ຄືກັບແຂ້ບາງສາຍພັນ. ການຂະຫຍາຍພັນມັກວາງໄຂ່ໃນໄລຍະລະດູຝົນ ປະມານເດືອນພຶດສະພາຫາເດືອນສິງຫາ ໂດຍການສ້າງຮັງຈາກເສດໃບໄມ້. ຮູບຮ່າງລັກສະນະກໍມີຂະໜາດປານກາງເນາະ, ໃຫຍ່ສຸດປະມານ 3 ຫາ 4 ແມັດ, ເຊິ່ງພົບໄດ້ຍາກຫຼາຍໃນທຳມະຊາດ. ຄືດັ່ງທີ່ສຸລິວັນບອກໄປວ່າ ມັນຢູ່ໃນໄລຍະທີ່ພວກເຮົາເກືອບວ່າຕ້ອງໄດ້ຊ່ວຍກັນຮັກສາ ເພາະໃກ້ຈະສູນພັນ. ຂໍ້ມູນນີ້ກໍຖືວ່າເປັນການຢືນຢັນຊັດເຈນເລີຍເນາະ ຈາກອົງການອະນຸລັກສັດປ່າປະຈຳລາວ ແລ້ວກໍມີອົງການອະນຸລັກແຂ້ເນາະ ຂອງສາກົນ ເພິ່ນກໍຢືນຢັນມາ, ເພິ່ນມີການສຳຫຼວດ, ມີການຄົ້ນຄວ້າ, ມີການວິໄຈອອກມາ. ພວກເຮົາກໍອະທິບາຍໃຫ້ໂດຍຫຍໍ້ແບບນັ້ນເນາະ ວ່າບໍ່ໃຫ້ໄປຢ້ານກົວເກີນໄປ. ແມ່ນແລ້ວ, ເພາະສະນັ້ນການເສບຂ່າວເປັນສິ່ງທີ່ສຳຄັນ. ບາງຄົນອາດຈະ ໂອ້ຍ ເບິ່ງແຄ່ຫົວຂ່າວກໍມາຕີໂຈດອອກມາແລ້ວວ່າ ໂອ້ຍ ເປັນຫຍັງຕ້ອງປ່ອຍແຂ້ແບບນີ້ ມັນອັນຕະລາຍ, ທັງໆທີ່ບໍ່ທັນໄດ້ອ່ານເບິ່ງວ່າເນື້ອໃນໃຈຄວາມທີ່ເພິ່ນປ່ອຍເປັນຈັ່ງໃດ, ແຂ້ທີ່ເພິ່ນປ່ອຍເປັນພັນແນວໃດ, ເປັນອັນຕະລາຍຕໍ່ມະນຸດບໍ່ ຫຼືວ່າເປັນສ່ວນດີ, ສ້າງສ່ວນດີໃຫ້ແກ່ ເຂົາເອີ້ນວ່າລະບົບນິເວດ. ແມ່ນແລ້ວ. ເພາະສະນັ້ນການເສບຂ່າວກໍໃຫ້ລະມັດລະວັງ ແລະກະສຶກສາດີໆກ່ອນ ເພື່ອຈະໄດ້ບໍ່ເຂົ້າໃຈຜິດ. ຄຳວ່າເຫັນແຂ້ກໍບາງຄົນບໍ່ຮູ້ເດ້ພັນຫຍັງ, ເດີນໜ້າຕາມັນຄືກັນ ເຮົາກໍບໍ່ຮູ້ເດ້, ກໍຢ້ານໄວ້ກ່ອນແຫຼະເນາະ, ກໍຈະສູ່ໄປໃກ້ໄວ້ກ່ອນເນາະ. ອ້າວ ນັ້ນຄືລາຍລະອຽດທີ່ພວກເຮົານຳມາສະເໜີຕື່ມ. ບັດນີ້ພວກເຮົາໄປຕໍ່ທີ່ລັດຖະບານຍີ່ປຸ່ນໄດ້ຢືນຢັນທີ່ຈະສືບຕໍ່ໃຫ້ການສະໜັບສະໜູນໃນການພັດທະນາລະດັບຮາກຖານໃນທົ່ວປະເທດລາວ ເພື່ອແນໃສ່ການຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ພາຍໃຕ້ຫຼັກການຈະບໍ່ມີໃຜຖິ້ມໄວ້ຂ້າງຫຼັງ. ທ້າຍອາທິດທີ່ຜ່ານມາໄດ້ມີພິທີມອບຮັບໂຄງການກໍ່ສ້າງໂຮງໝໍນ້ອຍບ້ານນານ້ອຍ ເມືອງໄຊບົວທອງ ແຂວງຄຳມ່ວນ ຢ່າງເປັນທາງການ, ໂດຍການເຂົ້າຮ່ວມຂອງທ່ານທູດຍີ່ປຸ່ນ ແລະ ທ່ານປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະຜູ້ແທນຈາກພາກສ່ວນກ່ຽວຂ້ອງ. ໂຄງການດັ່ງກ່າວມີມູນຄ່າການຊ່ວຍເຫຼືອປະມານ 85,400 ໂດລາສະຫະລັດ, ຮູບແບບການຊ່ວຍເຫຼືອພາຍໃຕ້ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດໃນຮາກຖານ, ສິ່ງປຸກສ້າງ ແລະ ອຸປະກອນ. ອາຄານໂຮງໝໍນ້ອຍຫຼັງໃໝ່ທີ່ປະກອບມີຫ້ອງກວດພະຍາດ, ຫ້ອງປະສູດ, ຫ້ອງພັກຜູ້ປ່ວຍ, ສາງເກັບມ້ຽນ, ຫ້ອງບໍລິຫານ ແລະ ສິ່ງອຳນວຍຄວາມສະດວກຄົບຊຸດ. ໂຄງການດັ່ງກ່າວມີເປົ້າໝາຍເພື່ອຍົກລະດັບຄຸນນະພາບການບໍລິການທາງການແພດໃຫ້ດີຂຶ້ນ, ຊ່ວຍໃຫ້ປະຊາຊົນໃນເຂດຫ່າງໄກສອກຫຼີກສາມາດເຂົ້າເຖິງການປິ່ນປົວທີ່ມີມາດຕະຖານ. ລັດຖະບານຍີ່ປຸ່ນຢືນຢັນທີ່ຈະສືບຕໍ່ໃຫ້ການສະໜັບສະໜູນພັດທະນາໃນລະດັບຮາກຖານໃນທົ່ວປະເທດລາວ ເພື່ອແນໃສ່ໃນການຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ພາຍໃຕ້ຫຼັກການຈະບໍ່ມີໃຜຖືກຖິ້ມໄວ້ຂ້າງຫຼັງ. ທ່ານຜູ້ຊົມ, ມື້ນີ້ວັນທີ 1 ແລ້ວ, ຫຼາຍຄົນເສຍຄ່າທາງແລ້ວບໍ່ ເອກະສານ? ເສຍໄວ້ກ່ອນໜ້ານີ້ແລ້ວ. ເຈົ້າ, ເພາະວ່າກຳນົດເວລາຂອງເພິ່ນກໍຄືໃນວັນທີ 31 ມີນາ ນັ້ນກໍຄືໝົດກຳນົດຂອງການທີ່ເສຍຄ່າທາງໂດຍທີ່ບໍ່ໄດ້ເສຍຄ່າປັບໃໝວ່າຊັ້ນເນາະ. ແມ່ນເຈົ້າ. ຄືມື້ທຳອິດແລ້ວທ່ານຜູ້ຊົມ, ສຳລັບມື້ນີ້ແມ່ນຖ້າທ່ານໃດທີ່ຍັງບໍ່ໄດ້ເສຍຄ່າທາງຂອງປີ 2026 ແມ່ນຈະຖືກເສຍຄ່າປັບໃໝດັ່ງນີ້ທ່ານຜູ້ຊົມ. ສຳລັບທ່ານທີ່ສະດວກແບບໃດກໍສາມາດຊຳລະໄດ້, ເຊິ່ງໃນວັນທີ 31 ມີນາ 2026 ນີ້ເປັນມື້ເສຍຄ່າປັບໃໝສຳລັບຜູ້ທີ່ຍັງບໍ່ທັນໄດ້ເສຍຄ່າປັບໃໝ ແມ່ນສຳລັບປີ 2026 ຕາມການກຳນົດເວລາ, ຄ່າປັບໃໝແມ່ນເພິ່ນຈະໄລ່ 0.1 ສ່ວນຮ້ອຍຕໍ່ວັນ. ສຳລັບທ່ານໃດທີ່ຍັງບໍ່ທັນໄດ້ໄປຊຳລະ, ສາມາດຊຳລະຄ່າທຳນຽມທາງຜ່ານໄດ້ທັງສອງຮູບແບບຄື ໜຶ່ງ ຊຳລະຜ່ານແອັບພລິເຄຊັນ ແລະ ປ່ອງບໍລິການຂອງບັນດາທະນາຄານ, ສອງ ເຂົ້າໄປຊຳລະຢູ່ທີ່ຫ້ອງກວດກາສ່ວຍສາອາກອນທີ່ຢູ່ໃກ້ບ້ານຂອງທ່ານ. ສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ສາຍດ່ວນສ່ວຍສາອາກອນ ໂທ 1466 ນັ້ນເອງ. ສຳລັບທ່ານໃດທີ່ຍັງບໍ່ທັນໄດ້ໄປເສຍຄ່າທຳນຽມທາງ ກໍໃຫ້ຮີບຟ້າວໄປຊຳລະເນາະ ເພາະວ່າຈະເສຍຄ່າປັບໃໝ 0.1 ສ່ວນຮ້ອຍຕໍ່ວັນນັ້ນເອງ. ເຈົ້າ. ພວກເຮົາມາຕໍ່ທີ່ເລື່ອງຜົນກະທົບຈາກພາຍຸໝາກເຫັບເດີ້. 22 ມີນາຜ່ານມານີ້ ເປັນເຫດການທີ່ຫຼາຍທ່ານຈົດຈຳບໍ່ມີມື້ລືມ ຜູ້ໄດ້ຮັບຜົນກະທົບ. ແມ່ນລະ ເຈົ້າ ສອງເມືອງ ນາຊາຍທອງກັບສີໂຄດຕະບອງ. ແຕ່ວ່າຢູ່ພາກໃຕ້ຕາມລາຍງານມານີ້ກໍມີ ເຈົ້າ 69 ຫຼັງຄາເຮືອນ ຢູ່ບ້ານດາກສະໝໍ ເມືອງສານໄຊ ແຂວງອັດຕະປືເນາະ ກໍຖືວ່າເປັນອີກເຂດໜຶ່ງທີ່ໄດ້ຮັບຜົນກະທົບເສຍຫາຍສົມຄວນຈາກພາຍຸໝາກເຫັບ. ຕາມລາຍງານມານີ້ ວັນທີ 30 ມີນາ 2026 ນະ ສະຫາຍ ຫັດສະໄນ ສີບຸນເຫຼືອງ ກຳມະການພັກແຂວງ, ເລຂາພັກເມືອງສານໄຊ ແຂວງອັດຕະປື ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂອງເມືອງ ໄດ້ລົງໄປຕິດຕາມ ແລະ ກວດກາສະພາບຄວາມເສຍຫາຍຕົວຈິງຈາກພາຍຸໝາກເຫັບທີ່ຕົກໃສ່ເຮືອນປະຊາຊົນ ວັນທີ 27 ມີນາ 2026 ຢູ່ບ້ານດາກສະໝໍ. ໂດຍອີງຕາມການລາຍງານຂອງທ່ານ ນຽມນ້ອຍ ນາຍບ້ານດາກສະໝໍ ໃຫ້ຂໍ້ມູນເບື້ອງຕົ້ນວ່າ ໃນວັນທີ 27 ມີນາຜ່ານມາ ເກີດມີພາຍຸໝາກເຫັບທີ່ມີຂະໜາດໃຫຍ່ຕົກລົງມາໃສ່ຫຼັງຄາເຮືອນປະຊາຊົນ ເຮັດໃຫ້ຫຼັງຄາສັງກະສີເປ່ເພເສຍຫາຍ. ການລົງເຄື່ອນໄຫວກວດກາ ສະຫາຍ ຫັດສະໄນ ສີບຸນເຮືອງ ພ້ອມດ້ວຍຄະນະ ກໍໄດ້ສຳຫຼວດເບິ່ງສະພາບເຮືອນຊານຂອງປະຊາຊົນທີ່ໄດ້ຮັບຜົນກະທົບ, ເຊິ່ງສ່ວນໃຫຍ່ແມ່ນເຮືອນທີ່ມີຫຼັງຄາມຸງດ້ວຍສັງກະສີ ຖືກໝາກເຫັບເຈາະທະລຸເປັນຮູ. ຜ່ານການເກັບກຳຂໍ້ມູນເບື້ອງຕົ້ນ ມີເຮືອນຊານປະຊາຊົນໄດ້ຮັບຜົນເສຍຫາຍທັງໝົດ 69 ຫຼັງ, ໃນນັ້ນເສຍຫາຍໜັກ 18 ຫຼັງ ແລະ ເສຍຫາຍປານກາງ 43 ຫຼັງ, ເສຍຫາຍເລັກນ້ອຍແປດຫຼັງ. ສ່ວນມູນຄ່າຄວາມເສຍຫາຍກຳລັງເກັບກຳຂໍ້ມູນຢ່າງລະອຽດ. ໃນໂອກາດລົງຕິດຕາມສະພາບຄັ້ງນີ້, ສະຫາຍເລຂາພັກເມືອງສານໄຊ ໄດ້ມອບເຂົ້າສານຈຳນວນສາມສອບໃຫຍ່ ແລະ ເງິນສົດຈຳນວນ 40 ລ້ານກີບ ໃຫ້ແກ່ປະຊາຊົນບ້ານດາກສະໝໍ ເພື່ອເປັນການບັນເທົາທຸກໃນເບື້ອງຕົ້ນ. ໂອກາດນີ້ ສະຫາຍເລຂາພັກເມືອງໄດ້ຊີ້ນຳໃຫ້ພາກສ່ວນກ່ຽວຂ້ອງ ແລະ ອຳນາດການປົກຄອງບ້ານ ເລັ່ງສະຫຼຸບຕົວເລກຄວາມເສຍຫາຍໃຫ້ລະອຽດຈະແຈ້ງ ເພື່ອວາງແຜນໃນການຊ່ວຍເຫຼືອດ້ານວັດຖຸອຸປະກອນ ເປັນຕົ້ນແມ່ນສັງກະສີ ແລະ ເຄື່ອງອຸປະໂພກບໍລິໂພກ. ທາງເມືອງຈະມີການສົມທົບກັບພາກສ່ວນກ່ຽວຂ້ອງ ຫາແຫຼ່ງທຶນມາສົມທົບຕື່ມອີກ, ພ້ອມທັງໄດ້ເນັ້ນໜັກໃຫ້ປະຊາຊົນພາຍໃນຈົ່ງມີສະຕິລະມັດລະວັງຕົວສູງຕໍ່ກັບສະພາບການປ່ຽນແປງຂອງໄພທຳມະຊາດ ເພື່ອປ້ອງກັນ ແລະ ຫຼຸດຜ່ອນຜົນກະທົບທີ່ອາດຈະເກີດຂຶ້ນຕໍ່ຊີວິດ ແລະ ຊັບສິນໃນຕໍ່ໜ້າ. ໄປຕໍ່ທີ່ຂ່າວຈາກທາງທ້ອງຖິ່ນ, ທ່ານຜູ້ຊົມ. ແຂວງບໍລິຄຳໄຊໄດ້ຈັດກອງປະຊຸມຝຶກອົບຮົມ ແລະ ປະຕິບັດຕົວຈິງໃນການນຳໃຊ້ລະບົບ LIFMIS ສຳລັບແຜນງົບປະມານປະຈຳປີ 2026 ເຊິ່ງຈັດຂຶ້ນຢູ່ທີ່ພະແນກການເງິນຂອງແຂວງ. ຈຸດປະສົງໃນການຈັດຝຶກອົບຮົມ ແລະ ຈັດຕັ້ງປະຕິບັດຕົວຈິງໃນການນຳໃຊ້ລະບົບຂໍ້ມູນຂ່າວສານການເງິນແຫ່ງລັດ LIFMIS ສຳລັບການຈັດສັນແຜນງົບປະມານປີ 2026 ຢູ່ແຂວງບໍລິຄຳໄຊໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2026 ໄດ້ຮັບການຈັດຕັ້ງປະຕິບັດໂດຍໄວ ແລະ ມີຄວາມເປັນເອກະພາບກັນໃນຂອບເຂດທົ່ວປະເທດ ຜ່ານລະບົບຂໍ້ມູນຂ່າວສານການເງິນແຫ່ງລັດ LIFMIS ເຊິ່ງລະບົບດັ່ງກ່າວຈະເປັນເຄື່ອງມືຫຼັກໃນການຄຸ້ມຄອງ ແລະ ຕິດຕາມການເບີກຈ່າຍງົບປະມານແຫ່ງລັດໃຫ້ມີຄວາມທັນສະໄໝ ແລະ ໂປ່ງໃສ. ຊຸດຝຶກອົບຮົມໃນຄັ້ງນີ້ຈະດຳເນີນໄປເປັນເວລາ 8 ວັນ, ເລີ່ມແຕ່ວັນທີ 25 ມີນາ ຫາວັນທີ 3 ເມສາ 2026 ໂດຍມີເນື້ອໃນສຳຄັນທີ່ບັນດາສຳມະນາກອນຈະໄດ້ຮຽນຮູ້ ແລະ ລົງມືປະຕິບັດຕົວຈິງ ເຊັ່ນ ການຈັດສັນແຜນປີ ແລະ ແຜນງວດໃຫ້ແຕ່ລະພາກສ່ວນ, ການສ້າງໃບຖອນເງິນ, ແຜນລະບົບການນຳໃຊ້ລາຍເຊັນເອເລັກໂຕຣນິກ ຫຼື CA ເພື່ອຢັ້ງຢືນເອກະສານໃນລະບົບ. ເພື່ອເຮັດໃຫ້ຊຸດຝຶກອົບຮົມຄັ້ງນີ້ບັນລຸໄດ້ຕາມຄາດໝາຍທີ່ວາງໄວ້, ຮຽກຮ້ອງມາຍັງບັນດາທ່ານທຸກພາກສ່ວນ ຈົ່ງໄດ້ຍົກສູງຄວາມຮັບຜິດຊອບ, ສຸມສະຕິປັນຍາເຂົ້າໃນການຕິດຕາມ ແລະ ແລກປ່ຽນບົດຮຽນກັບຄະນະຄູຝຶກຢ່າງຕັ້ງໜ້າ. ພາຍຫຼັງຝຶກອົບຮົມສຳເລັດແລ້ວ, ບັນດາທ່ານຈະຕ້ອງໄດ້ນຳໃຊ້ລະບົບດັ່ງກ່າວນີ້ເຂົ້າໃນການເຮັດວຽກຕົວຈິງ ເພື່ອເຮັດໃຫ້ການເບີກຈ່າຍງົບປະມານປີ 2026 ບໍ່ໃຫ້ມີການຊັກຊ້າ, ເພື່ອນຳໄປໃຊ້ໃນການປະຕິບັດຕົວຈິງໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ຮັບປະກັນໃນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຖືກຕ້ອງຄົບຖ້ວນ. ຍັງຢູ່ທີ່ແຂວງບໍລິຄຳໄຊ ໄດ້ປິດຊຸດຮຽນທິດສະດີການເມືອງລະບົບຂັ້ນຕົ້ນ ຮຸ່ນທີ 9 ປະຈຳປີ 2026. ໃນພິທີໄດ້ຮັບຟັງການຜ່ານຂໍ້ຕົກລົງອະນຸມັດລາຍຊື່ບຸກຄະລາກອນເຂົ້າຮຽນ ແລະ ມະຕິຕົກລົງອະນຸມັດເປີດຊຸດຮຽນທິດສະດີການເມືອງລະບົບຂັ້ນຕົ້ນຮຸ່ນທີ 9 ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ, ຜ່ານບົດລາຍງານການກະກຽມເປີດຊຸດຮຽນລະບົບຂັ້ນຕົ້ນຮຸ່ນທີ 9 ຈາກທ່ານ ສົມນຶກ ລ່ອງອ່ອນ ຮອງຫົວໜ້າໂຮງຮຽນວ່າ, ໂຮງຮຽນການເມືອງ ແລະ ການປົກຄອງແຂວງ ເປັນເສນາທິການໃຫ້ແກ່ຄະນະປະຈຳພັກແຂວງ ໃນການບຳລຸງກໍ່ສ້າງພະນັກງານນຳພາຄຸ້ມຄອງພະນັກງານຫຼັກແຫຼ່ງ, ໂດຍສະເພາະແມ່ນພະນັກງານທີ່ສັງກັດຢູ່ພະແນກການຕ່າງໆພາຍໃນແຂວງ ແລະ ບັນດາເມືອງ, ເຊິ່ງມີພະນັກງານທີ່ເຂົ້າຮຽນຈຳນວນ 37 ສະຫາຍ, ຍິງ 19 ສະຫາຍ. ໃນນັ້ນມາຈາກຂົງເຂດການເມືອງສີ່ສະຫາຍ, ຂົງເຂດເສດຖະກິດຫົກສະຫາຍ, ຂົງເຂດວັດທະນະທຳສັງຄົມສີ່ສະຫາຍ, ອົງການແນວລາວສ້າງຊາດໜຶ່ງສະຫາຍ, ປກສ ປກສ ແຂວງສີ່ສະຫາຍ, ສານປະຊາຊົນໜຶ່ງສະຫາຍ, ພະແນກຍຸຕິທຳໜຶ່ງສະຫາຍ, ອົງການໄອຍະການປະຊາຊົນສາມສະຫາຍ ແລະ ສະພາປະຊາຊົນແຂວງໜຶ່ງສະຫາຍ, ຊາວໜຸ່ມແຂວງໜຶ່ງສະຫາຍ, ທະນາຄານການຄ້າຕ່າງປະເທດລາວໜຶ່ງສະຫາຍ, ທະນາຄານນະໂຍບາຍໜຶ່ງສະຫາຍ ແລະ ມາຈາກເມືອງເຈັດສະຫາຍ. ລະບົບຂັ້ນຕົ້ນຈະໄດ້ດຳເນີນການຮຽນການສອນຫົກກຸ່ມວິຊາຄື ກຸ່ມວິຊາປັດຊະຍາມາກເລນິນ ມີເຈັດບົດ, ກຸ່ມວິຊາເສດຖະສາດການເມືອງມີເກົ້າບົດ, ກຸ່ມວິຊາລັດທິສັງຄົມນິຍົມວິທະຍາສາດ ສັງຄົມການເມືອງວິທະຍາມີ 12 ບົດ, ກຸ່ມວິຊາແນວຄິດໄກສອນ ພົມວິຫານ ມີຫ້າບົດ, ກຸ່ມວິຊາການຄຸ້ມຄອງບໍລິຫານລັດ, ທິດສະດີລັດ ແລະ ກົດໝາຍ, ເຕັກນິກບໍລິຫານ ມີເຈັດບົດ, ກຸ່ມປະຫວັດສາດພັກ, ກໍ່ສ້າງພັກ ມີ 10 ບົດ, ລວມທັງໝົດມີ 50 ບົດ. ຫຼັກສູດການຮຽນຈະໃຊ້ເວລາຮຽນທັງໝົດ 3 ເດືອນ, ໃນນັ້ນວັນພັກທາງລາຊະການ ແລະ ເຊື່ອມຊຶມເອກະສານວັນສຳຄັນຕ່າງໆ 5 ວັນ, ຮຽນຕົວຈິງ 60 ວັນ ເທົ່າກັບ 420 ຊົ່ວໂມງ, ລວມທັງເວລາສອບເສັງ ແລະ ຂຽນບົດປະເມີນຄວາມຮູ້ຈົບຂັ້ນ. ມີຄູອາຈານຂຶ້ນຫ້ອງສິດສອນພາຍໃນໂຮງຮຽນ 12 ສະຫາຍ, ອາຈານຮັບເຊີນຈາກພາຍນອກເກົ້າສະຫາຍ, ໃນນັ້ນແມ່ນຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ຮອງພະແນກການ ແລະ ບັນດາທ່ານທີ່ຕິດພັນກັບວິຊາສະເພາະໃນບົດຮຽນ. ຈາກນັ້ນ, ທ່ານປະທານຍັງໄດ້ມີຄຳເຫັນໂອ້ລົມ ແລະ ໄດ້ເນັ້ນໜັກເຖິງຄວາມສຳຄັນຂອງການຮຽນທິດສະດີການເມືອງ, ເຊິ່ງເປັນພື້ນຖານໃນການສ້າງພັກລັດໃຫ້ມີຄວາມໝັ້ນຄົງ, ພ້ອມທັງຊ່ວຍເພີ່ມພູມປັນຍາ, ຈິດໃຈການເມືອງ ແລະ ຈິດສຳນຶກໃນການຮັບໃຊ້ປະເທດຊາດ. ຕະຫຼອດໄລຍະການຮຽນ, ນັກຮຽນຈະໄດ້ຮັບການອົບຮົມທາງດ້ານທິດສະດີ ແລະ ການນຳໃຊ້ປະຕິບັດເພື່ອຍົກລະດັບຄວາມຮູ້ ແລະ ຄວາມສາມາດໃນວຽກງານ. ພິທີເປີດໃນຄັ້ງນີ້ ຖືວ່າເປັນອີກບາດກ້າວໜຶ່ງໃນການພັດທະນາກຳລັງຄົນໃຫ້ມີຄຸນນະພາບ, ສາມາດຮັບໃຊ້ວຽກງານການເມືອງ ແລະ ສັງຄົມໃນໄລຍະໃໝ່ໃຫ້ບັນລຸຜົນຕາມເປົ້າໝາຍທີ່ວາງໄວ້. ກົງສຸນໃຫຍ່ຂອງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳແຂວງສະຫວັນນະເຂດ ໄດ້ເຂົ້າອວຍພອນການນຳແຂວງຄຳມ່ວນ ເນື່ອງໃນໂອກາດບຸນປີໃໝ່ລາວທີ່ໃກ້ຈະມາເຖິງນີ້. ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະອົງການປົກຄອງແຂວງຄຳມ່ວນ ແລະ ພະແນກການກ່ຽວຂ້ອງຂອງແຂວງ ໄດ້ເປັນກຽດຕ້ອນຮັບການເຂົ້າອວຍພອນຂອງທ່ານນາງ ດັງ ທີ ໄຮເຕີມ ຫົວໜ້າກົງສຸນໃຫຍ່ຫວຽດນາມປະຈຳແຂວງສະຫວັນນະເຂດ ພ້ອມດ້ວຍຄະນະຈຳນວນໜຶ່ງ ເພື່ອເປັນການອວຍພອນໄຊອັນປະເສີດໃຫ້ການນຳຂອງແຂວງຄຳມ່ວນ ແລະ ບັນດາພະແນກການ, ອົງການທຽບເທົ່າອ້ອມຂ້າງແຂວງ, ຕະຫຼອດຮອດປະຊາຊົນບັນດາເຜົ່າແຂວງຄຳມ່ວນ ໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ລາວ ພ.ສ. 2569 ທີ່ຈະມາເຖິງນີ້, ໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ພ້ອມດຽວກັນ, ຍັງໄດ້ສະແດງຄວາມຂອບໃຈຕໍ່ການນຳແຂວງຄຳມ່ວນ ທີ່ໄດ້ໃຫ້ຄວາມຮ່ວມມືຕໍ່ການມາປະຕິບັດໜ້າທີ່ວຽກງານການທູດຢູ່ສາມແຂວງພາກກາງຂອງລາວ ຈົນສຳເລັດໜ້າທີ່. ໃນນາມການນຳແຂວງຄຳມ່ວນ, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ຍັງໄດ້ສະແດງຄວາມຂອບໃຈຕໍ່ຫົວໜ້າກົງສຸນໃຫຍ່ຫວຽດນາມ ປະຈຳແຂວງສະຫວັນນະເຂດ ທີ່ໄດ້ເດີນທາງມາອວຍພອນ ເນື່ອງໃນໂອກາດປີໃໝ່ລາວ ພ.ສ. 2569 ທີ່ຈະມາເຖິງນີ້, ທັງຕີລາຄາສູງຕໍ່ຜົນສຳເລັດໃນການປະຕິບັດວຽກງານການທູດຢູ່ສາມແຂວງພາກກາງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງທ່ານນາງ ດັງ ທີ ໄຮເຕີມ ແລະ ຖືໂອກາດນີ້ມອບໃບຍ້ອງຍໍຂັ້ນແຂວງໃຫ້ຫົວໜ້າກົງສຸນ ເພື່ອເປັນການຮູ້ບຸນຄຸນໃນຜົນງານປະກອບສ່ວນເຫື່ອແຮງ ແລະ ສະຕິປັນຍາ ເຂົ້າໃນວຽກງານການທູດສາມແຂວງພາກກາງ, ສະເພາະກໍຄື ຍາດແຍ່ງເອົາການຮ່ວມມືຊ່ວຍເຫຼືອແຂວງຄຳມ່ວນໃນຜ່ານມາ. ນອກນັ້ນ, ຍັງໄດ້ແລກປ່ຽນບາງບົດຮຽນ ເພື່ອຊຸກຍູ້ສົ່ງເສີມດ້ານການຄ້າການລົງທຶນ ແລະ ການສ້າງຊັບພະຍາກອນມະນຸດ ເພື່ອເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ. ທີ່ສຳຄັນແມ່ນສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີພິເສດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເວົ້າລວມ, ເວົ້າສະເພາະແມ່ນລະຫວ່າງແຂວງຄຳມ່ວນກັບບັນດາແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ນັບມື້ໄດ້ຮັບການເພີ່ມພູນຄູນສ້າງ ແລະ ໝັ້ນຄົງທະນົງແກ່ນຕະຫຼອດໄປ. ໄປຕໍ່ທີ່ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 8 ຂອງໜ່ວຍພັກຮາກຖານແນວລາວສ້າງຊາດຂອງແຂວງເຊກອງ. ສະຫາຍ ວົງດາໄລ ທັດບົວລະພາ ຮອງເລຂາໜ່ວຍພັກຮາກຖານແນວລາວສ້າງຊາດແຂວງ ລາຍງານວ່າ ໜ່ວຍພັກຮາກຖານແນວລາວສ້າງຊາດແຂວງເຊກອງ ມີສະມາຊິກພັກທັງໝົດ 20 ສະຫາຍ, ຍິງແປດສະຫາຍ. ຕະຫຼອດໄລຍະ 5 ປີ 2021 ຫາ 2025 ຜ່ານມາ, ຄະນະໜ່ວຍພັກຮາກຖານໄດ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດ ແລະ ເຕົ້າໂຮມຄວາມສາມັກຄີໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ໃນຄວາມຮັບຜິດຊອບຕົນຢ່າງຕໍ່ເນື່ອງ, ໄດ້ນຳເອົາແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ ແລະ ບັນດານິຕິກຳຕ່າງໆ ມາຈັດຕັ້ງເຜີຍແຜ່, ເຊື່ອມຊຶມ, ຝຶກອົບຮົມ, ສຳມະນາ, ປາຖະກະຖາ ໃຫ້ສະມາຊິກພັກ, ພະນັກງານລັດຖະກອນ ໄດ້ 27 ຄັ້ງ, ມີຜູ້ເຂົ້າຮ່ວມ 520 ເທື່ອຄົນ, ຍິງ 263 ເທື່ອຄົນ. ບັນລຸຄາດໝາຍສູ້ຊົນຂອງກອງປະຊຸມໃຫຍ່ຄັ້ງທີ 7 ເທົ່າກັບ 93.10 ສ່ວນຮ້ອຍ, ເຮັດໃຫ້ພະນັກງານສະມາຊິກພັກ, ລັດຖະກອນຮັບຮູ້ເຂົ້າໃຈ, ຮັກສາໄດ້ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຍຶດໝັ້ນຕໍ່ອຸດົມການຂອງພັກ, ມີສະຕິລະວັງຕົວ, ຕ້ານທຸກກົນອຸບາຍຫັນປ່ຽນໂດຍສັນຕິຂອງພວກສັດຕູ ແລະ ກຸ່ມຄົນບໍ່ຫວັງດີ, ເປັນເຈົ້າການປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ, ອັນເຮັດໃຫ້ໜ່ວຍພັກແນວລາວສ້າງຊາດແຂວງເຊກອງ ມີສະຖຽນລະພາບທາງດ້ານການເມືອງພາຍໃນໜັກແໜ້ນ, ມີຄວາມສະຫງົບ ແລະ ໜ່ວຍພັກໄດ້ຖືກປະກາດຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 5 ປີຊ້ອນ. ຈາກນັ້ນ, ຄະນະໜ່ວຍພັກຮາກຖານຍັງໄດ້ວາງທິດທາງແຜນການປະຕິບັດໜ້າທີ່ວຽກງານ ແຕ່ປີ 2026 ຫາ 2030 ເພື່ອເປັນຄາດໝາຍສູ້ຊົນໃນການນຳພາຊີ້ນຳວຽກງານພັກ, ວຽກງານລັດໃນຕໍ່ໜ້າ. ທີ່ປະຊຸມໄດ້ດຳເນີນການປ່ອນບັດເລືອກເອົາຄະນະໜ່ວຍພັກຮາກຖານຊຸດໃໝ່, ເຊິ່ງເລືອກໄດ້ສະຫາຍ ດາລາສັກ ພັນທະນາໄລ ເປັນເລຂາໜ່ວຍພັກຮາກຖານແນວລາວສ້າງຊາດແຂວງເຊກອງຊຸດໃໝ່, ສະຫາຍ ວົງດາໄລ ທັດບົວລະພາ ເປັນຮອງເລຂາ ແລະ ສະຫາຍ ຄຳແພງ ແກ້ວອຸດົມ ເປັນຜູ້ກວດກາໜ່ວຍພັກ. ໂອກາດນີ້, ສະຫາຍ ນາງ ຄຳເສັງ ທຸມມະວົງສາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ໄດ້ມີຄຳເຫັນເນັ້ນໜັກໃຫ້ຄະນະໜ່ວຍພັກຮາກຖານຊຸດໃໝ່ ຈົ່ງພ້ອມກັນສືບຕໍ່ນຳພາສຶກສາອົບຮົມການເມືອງແນວຄິດເປັນກົກ, ເຜີຍແຜ່ບັນດາແນວທາງຂອງພັກ, ນະໂຍບາຍຂອງລັດ, ມະຕິຄຳສັ່ງ, ຂໍ້ກຳນົດກົດລະບຽບຕ່າງໆ ໃຫ້ສະມາຊິກພັກ, ພະນັກງານ ເຂົ້າໃຈຢ່າງເລິກເຊິ່ງ, ເປັນເຈົ້າການເຕົ້າໂຮມຄວາມສາມັກຄີພາຍໃນໃຫ້ໜັກແໜ້ນ, ປັບປຸງກໍ່ສ້າງ ແລະ ຂະຫຍາຍພັກໃຫ້ເຕີບໃຫຍ່ເຂັ້ມແຂງ, ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດຢ່າງຖືກຕ້ອງ, ເອົາໃຈໃສ່ປະຕິບັດຕາມຫ້າຫຼັກການ ສາມທິດນຳຂອງພັກວາງອອກ ແລະ ເອົາໃຈໃສ່ແບ່ງງານແບ່ງຄວາມຮັບຜິດຊອບໃຫ້ກັນລະອຽດຈະແຈ້ງ, ເພື່ອນຳພາຊີ້ນຳຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃຫ້ໄດ້ຮັບຜົນສຳເລັດຕາມແຜນການທີ່ວາງໄວ້. ພະແນກສາທາລະນະສຸກແຂວງເຊກອງຈັດພິທີເປີດຊອງປະມູນການຈັດຊື້ຢາປົວພະຍາດເຄື່ອງໃຊ້ການແພດໃຫ້ແກ່ໂຮງໝໍແຂວງ ແລະ ສີ່ເມືອງທົ່ວແຂວງເຊກອງສົກປີ 2026. ໂດຍການເຂົ້າຮ່ວມຂອງທ່ານນາງ ດຣ. ລຳພັນ ໄຊຄຳມີ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ພ້ອມດ້ວຍຄະນະກຳມະການຈັດຊື້ຈັດຈ້າງ, ຂະແໜງອາຫານ ແລະ ຢາແຂວງ, ພາກສ່ວນກ່ຽວຂ້ອງ ແລະ ຕາງໜ້າບໍລິສັດເຂົ້າຮ່ວມ. ທ່ານ ເພັດສະໝອນ ແພງສຸລິພັນ ຫົວໜ້າຂະແໜງອາຫານ ແລະ ຢາແຂວງເຊກອງ ກ່າວວ່າ ການຈັດກອງປະຊຸມເປີດຊອງປະມູນການຈັດຊື້ດ້ວຍຕົນເອງຄັ້ງນີ້ ແມ່ນອີງຕາມຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງແຂວງເຊກອງ ເລກທີ 83 ທັບ ຄປຂ ສກ ລົງວັນທີ 26 ເດືອນມີນາ ປີ 2026 ວ່າດ້ວຍແຕ່ງຕັ້ງຄະນະກຳມະການຈັດຊື້ຈັດຈ້າງຢາປົວພະຍາດ, ເຄື່ອງໃຊ້ການແພດສິ້ນເປືອງ, ນ້ຳຢາເຄມີ ແລະ ລົມອົກຊີເຈນຂັ້ນແຂວງ ແລະ ພ້ອມທັງໄດ້ຍົກໃຫ້ເຫັນກ່ຽວກັບຄຳແນະນຳຂັ້ນຕອນການຈັດຕັ້ງປະຕິບັດຕ່າງໆ ທີ່ກ່ຽວຂ້ອງກັບການຈັດຊື້ດ້ວຍຕົນເອງດັ່ງກ່າວນັ້ນ ເພື່ອແນໃສ່ໃຫ້ມີປະສິດທິພາບ ແລະ ຊ່ວຍໃຫ້ຜູ້ຈັດຕັ້ງປະຕິບັດມີຄວາມເຂົ້າໃຈຕໍ່ຂັ້ນຕອນ ແລະ ວິທີການໃນການດຳເນີນໄປຕາມລະບຽບການຂອງກະຊວງການເງິນ ແລະ ກະຊວງສາທາລະນະສຸກວາງອອກ ແລະ ເປັນເອກະພາບກັນໃນຂອບເຂດທົ່ວປະເທດ. ສຳລັບການເປີດຊອງປະມູນການຈັດຊື້ດ້ວຍຕົນເອງຄັ້ງນີ້ ມີ 24 ບໍລິສັດເຂົ້າຮ່ວມປະມູນ. ພາຍຫຼັງເປີດຊອງປະມູນແລ້ວ, ທ່ານ ດຣ. ນາງ ລຳພັນ ໄຊຄຳມີ ກໍໄດ້ມີຄຳເຫັນເນັ້ນໜັກໃຫ້ກອງເລຂາ ສືບຕໍ່ຄັດເລືອກສັງລວມບັນດາບໍລິສັດ ແລະ ໂຮງງານທີ່ຍື່ນຊອງປະມູນການຈັດຊື້ຈັດຈ້າງ, ຄັດເລືອກດ້ານລາຄາ, ປະເພດຢາ ແລະ ອຸປະກອນການແພດ ໃຫ້ສຳເລັດໂດຍໄວ ເພື່ອສະເໜີຜ່ານກົມອາຫານ ແລະ ຢາ ກະຊວງສາທາລະນະສຸກ ຕິດຕາມກວດກາພິຈາລະນາຄົ້ນຄວ້າ ແລະ ອະນຸມັດໃນໂອກາດຕໍ່ໄປ, ພ້ອມທັງເນັ້ນໜັກໃຫ້ຫ້ອງການສາທາລະນະສຸກເມືອງ, ໂຮງໝໍເມືອງ, ໂຮງໝໍແຂວງ ເອົາໃຈໃສ່ກວດກາຄືນຄວາມຕ້ອງການ ແລະ ຄວາມຈຳເປັນໃນການນຳໃຊ້ຢາ ແລະ ອຸປະກອນການແພດແຕ່ລະປະເພດ ໃຫ້ມີຄວາມຖືກຕ້ອງສອດຄ່ອງ ແລະ ເໝາະສົມກັບສະພາບຕົວຈິງຂອງແຕ່ລະທ້ອງຖິ່ນ, ເພື່ອເຮັດໃຫ້ການນຳໃຊ້ອຸປະກອນການແພດ ແລະ ຢາປິ່ນປົວຄົນເຈັບຢ່າງມີປະສິດທິພາບ ແລະ ປະສິດທິຜົນ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອາເລີດວັນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລ້ວກໍມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.